ສະບາຍດີຄົນທັງປະເທດລາວເນາະ ແລ້ວກະທົ່ວໂລກເນາະ. ມື້ນີ້ກະຊິມາອັດຄລິບເວົ້າເລື່ອງທາງເນາະ ທາງຢູ່ປະເທດລາວເນາະ ທີ່ວ່າອອກຂ່າວເຟສບຸກອີ່ຫຍັງຊີ້ນະ ເຫັນຢູ່ຫຼາຍເລີຍ ບ່ອຍເລີຍ ແລ້ວກະລົດອັນປີ້ນທ້ອງແດ່ ຄາຂີ້ຕົມແດ່ ລົດໄປບໍ່ໄດ້ ເພາະວ່ານັ້ນທາງມັນຍາກ. ກະເຫັນລະອີ່ຕົນ ເພາະວ່າໂຕເອງກະເຈີບັນຫາມາແລ້ວ ເຄີຍຂຶ້ນເໜືອມາລະ ເຄີຍຂຶ້ນເໜືອມາແລ້ວກະໄປຕິດຈັ່ງຊັ້ນແຫຼະ ຕິດແລ້ວກະຈົນໄດ້ເອົາລົດແມັກໂຄ ຈົນໄດ້ເອົາລົດແມັກໂຄມາດຶງມາລາກໄປ ເພາະວ່າລົດມັນບໍ່ສາມາດໄປໄດ້ນະ. ກະເລີຍຢາກອອກມາເວົ້າເລື່ອງທາງນີ້ແຫຼະ ເລື່ອງທາງນີ້ແຫຼະ ຫຼັກໆກະຄືຢາກຝາກໄປເຖິງຜູ້ໃຫຍ່ທີ່ຮັບຜິດຊອບເນາະ ທາງດ້ານນີ້ເນາະ ກະຢາກໃຫ້ພັດທະນາເສັ້ນທາງຫຼັກຂຶ້ນເໜືອລ່ອງໃຕ້ຫັ້ນນະໃຫ້ດີເນາະ ໃຫ້ແບບ ຈະບໍ່ໃຫ້ມັນເປັນຈັ່ງຊີ້ອີກຫັ້ນນະ ເພາະວ່າເຮົາເຫັນຈັ່ງຊີ້ມາແຕ່ຍັງນ້ອຍແລ້ວ ເຮົາກະອາຍຸ 30 ກວ່າປີແລ້ວເນາະ ແຕ່ກະຍັງເຫັນຢູ່ ແຕ່ກະຍັງເຫັນລົດເປັນຈັ່ງຊີ້ຢູ່ ກະທາງຂຶ້ນເໜືອເນາະ ໄປມາກະລຳບາກ ລຳບາກຫຼາຍ. ອັນນີ້ເຮົາກະບໍ່ແມ່ນວ່າມາເວົ້າເອງ ເພາະເຮົາໄປເຈີມາແລ້ວນະ ເຮົາໄປເຈີບັນຫາມາແລ້ວ ຈົນໄດ້ລົດແມັກໂຄພຸ້ນນະລາກນະ ເຮົາກະຊິຄິດວ່າ ເຮົາເອົາຊີວິດມາຖິ້ມໄວ້ນີ້ຫວາ ອີ່ຫຍັງຊີ້ນະ ຈົນຂະໜາດນັ້ນນະ. ແລ້ວເຮົາກະເລີຍຄິດວ່າ ເຮົາກະເຫັນໃຈຄົນທີ່ເຈີບັນຫາຊີ້ນະ ເພາະເຮົາເຈີມາແລ້ວນະ. ແລ້ວກະນັກທ່ອງທ່ຽວເນາະ ເຂົາກະຄິດວ່າ ເຂົ້າມາທ່ຽວປະເທດລາວເນາະ ເຂົາກະຢາກມີຄວາມສຸກ ເຂົ້າມາແລ້ວກະແຮັບປີ້ກັບບ້ານເນາະ. ອັນນີ້ກໍລະນີທີ່ເຫັນບໍ່ ກໍລະນີທີ່ວ່າລົດຕູ້ສີຂາວປະສານງານກັບລົດບັສ ເຫັນບໍ່ ເຂົາບອກວ່າລົດຢາງແຕກເນາະ. ຢາງແຕກມັນກະແມ່ນສ່ວນໜຶ່ງ ແຕ່ວ່າທາງແດ່ມັນຄ້ອຍລົງເນາະ ແລ້ວກະໂຄ້ງໃສ່ກັນຈັ່ງຊີ້ນະ ແລ້ວກະບໍ່ມີບ່ອນປ້າຍບອກທາງໂຄ້ງ ທາງເນີນເຂົາບໍ ຫຼືອີ່ຫຍັງຊີ້ນະ ແລ້ວກະທາງຫັ້ນກະແຄບເນາະ ບໍ່ກວ້າງເນາະ. ມັນກະເລີຍເຮັດໃຫ້ເກີດອຸບັດຕິເຫດນະ ໄດ້ງ່າຍ ແລ້ວກະສູນເສຍຊີວິດເນາະ. ເຂົາກະຄິດວ່າ ນັກທ່ອງທ່ຽວມາທ່ຽວບ້ານເຮົາ ແລ້ວກະແຮັບປີ້ກັບບ້ານ ກັບປະເທດຢ່າງປອດໄພເນາະ. ອັນນີ້ມາເຖິງແລ້ວກະເປັນຊີ້ເນາະ ເຫັນແລ້ວກະສະຫຼົດໃຈ ຕາຍຍົກຄັນຈັ່ງຊີ້ນະ. ເພາະວ່າສາເຫດທີ່ເກີດຈາກຖະໜົນຫົນທາງທີ່ມັນບໍ່ດີນະ ເກີດອຸບັດຕິເຫດ ແລະ ເສຍຊີວິດນະ ຫຼາຍກໍຊິວ່າ ແລ້ວກະປະສົບການຕົວເອງທີ່ເຈີມາແດ່ກະຫຼາຍກໍຊິວ່າ ຢາກມາຝາກເຖິງຜູ້ໃຫຍ່ທີ່ກ່ຽວຂ້ອງເນາະ ທີ່ຮັບຜິດຊອບທາງໜ່ວຍງານດ້ານນີ້ເນາະ. ກະຢາກໃຫ້ເຮັດໃຫ້ມັນດີ ໃຫ້ພັດທະນາໃຫ້ມັນໄວນະ ເພາະວ່າຄຳວ່າພັດທະນາເສັ້ນທາງຫຼັກ ແລ້ວກະພັດທະນາທາງແຫຼ່ງທ່ອງທ່ຽວຫັ້ນນະ ຂ້ອຍຢາກບອກເລີຍວ່າ ປະເທດລາວນີ້ຕ້ອງມີນັກທ່ອງທ່ຽວມາທ່ຽວຫຼາຍ ເພາະວ່າປະເທດລາວເປັນປະເທດທີ່ໜ້າຢູ່ ປະເທດນ້ອຍກໍຈິງ ແຕ່ວ່າປະເທດທີ່ໜ້າຢູ່ອະ ມີບ່ອນທ່ຽວຫຼາຍ ແລ້ວກະຄົນມີນ້ຳໃຈ ແລ້ວກະຄົນລາວກໍຍິ້ມແຍ້ມເນາະ ມີນ້ຳໃຈ ຄົນນັກທ່ອງທ່ຽວກໍຢາກໄປຫຼາຍນະ ແຕ່ວ່າມັນກໍສຳຄັນຕົງທີ່ຖະໜົນຫົນທາງມັນໄປຍາກລຳບາກຫັ້ນນະ. ກໍຄືເຮົາຫັ້ນນະ ເຮົາເປັນຄົນລາວເນາະ ເຮົາຢູ່ລຳບາກມັນກໍຍັງນ້ອຍເນາະ ແຕ່ວ່າເວລາເຮົາກັບບ້ານໄປ ເຮົາຊິໄປທ່ຽວຫັ້ນນະ ກັບເຮືອນກັບຊານຊິໄປທ່ຽວ ທາງບໍ່ດີເຮົາກໍຍັງບໍ່ຢາກໄປ ເຮົາກໍຄິດວ່າມັນຄົງຈະລຳບາກນະ ເຮົາກໍຍັງບໍ່ຢາກໄປເນາະ. ເຮົາກໍຕ້ອງຄິດເຫັນວ່າ ຄົນຕ່າງປະເທດເຂົາກໍຊິຄິດຄືເຮົາເນາະ ເຂົາກໍຊິ ໂອ້ ໄປທ່ຽວທາງຄອບຄົວເຂົາ ລູກເຕົ້າກໍຍັງນ້ອຍເນາະ ຄັນວ່າເສັ້ນທາງລຳບາກ ເຂົາກໍປ່ຽນໃຈລະ ເຂົາກໍບໍ່ໄປລະ. ແຕ່ວ່າຝຣັ່ງນີ້ ເຂົາກໍທ້າທາຍຢູ່ແລ້ວ ເຂົາກໍຄົງຈະຢາກໄປ ແຕ່ວ່າຫຼັກໆເລີຍເນີ້ຍ ທຸກຄົນທີ່ມີຄອບຄົວ ເຂົາກໍຄົງລຳບາກທີ່ຈະເດີນທາງນະ ກໍຄິດເຫັນໃຈເຂົາເນາະ. ກະປະເທດລາວເຮົາກໍບໍ່ມີຫຍັງ ເພາະວ່າເຮົາມີແຕ່ວ່າເຮັດໃຫ້ທາງໃຫ້ຫຼັກໃຫ້ມັນດີ ຂຶ້ນເໜືອລ່ອງໃຕ້ຫັ້ນນະ ໃຫ້ມັນດີເນາະ ແລ້ວກະແຫຼ່ງທ່ອງທ່ຽວເນາະ ກໍຫຼາຍ ກໍຢາກພັດທະນາໃຫ້ມັນດີເນາະ ຄົນຕ່າງຊາດກໍເຂົາກໍຊິໄດ້ໄປທ່ຽວຫຼາຍໆ ປະເທດເຮົາກໍຊິໄດ້ຈະເລີນຂຶ້ນໄວໆເນາະ. ກະຝາກເຖິງ ກໍບໍ່ຢາກເວົ້າໃຫ້ຜູ້ໃຫຍ່ເພິ່ນດອກ ເພາະວ່າຜູ້ໃຫຍ່ເພິ່ນ ນາຍົກເພິ່ນກະມີວຽກຫຼາຍແລ້ວ ເພິ່ນກໍລຳບາກ ເພິ່ນກໍເມື່ອຍ ວຽກກໍແຮງແລ້ວນະ ແຕ່ວ່າເຮົາກໍຢາກເປັນໜຶ່ງສຽງເນາະ ເຮົາເປັນຄົນລາວຄົນໜຶ່ງກໍຢາກເປັນໜຶ່ງສຽງ ອອກຄວາມຄິດຄວາມເຫັນເນາະວ່າ ກໍຢາກໃຫ້ປະເທດເຮົາພັດທະນາເນາະ ແຕ່ກໍບໍ່ຢາກກ້າວກ່າຍເລື່ອງການທຳງານຂອງເພິ່ນເນາະ ກໍຢາກແຄ່ວ່າ ຢາກໃຫ້ເພິ່ນເຫັນຄວາມສຳຄັນທາງຫຼັກນີ້ເນາະ ໃຫ້ມັນແບບ ໃຫ້ເພິ່ນອອກຄຳສັ່ງ ໃຫ້ຄົນທີ່ຮັບຜິດຊອບເນາະ ໃຫ້ເຮັດທາງໃຫ້ມັນໂອເຄຂຶ້ນ ໃຫ້ມັນດີຂຶ້ນ ໃຫ້ມັນໝັ້ນຄົງ ຢ່າງໜ້ອຍໆກໍໃຫ້ມັນທົນຢູ່ປະມານ 10 ປີ 20 ປີ ກໍຖືວ່າໂອເຄແລ້ວ. ອາຍຸປະມານ 5 ປີກໍເອົາອີກແຫຼະ ຝົນຕົກມາກໍເປັນຫຼຸມເປັນບໍ່ ຊຸດໂຊມອີກແຫຼະ ລົດກໍຂີ່ສວນກັນ ກໍຫຼົບກັນເກືອບກໍບໍ່ທັນ ເພາະຫຼົບຫຼຸມເດ້ ບໍ່ແມ່ນຫຼົບອັນກັນເອງເດ້ ຫຼົບຫຼຸມ ຫຼົບຫົນທາງທີ່ມັນເປັນຫຼຸມຫັ້ນນະ ເປັນບໍ່ຫັ້ນນະ. ເກີດອຸບັດຕິເຫດແດ່ ເກີດລົດຊົນກັນ ເກີດອຸບັດຕິເຫດ ລົດຕາຍ ຄົນຕາຍ ແນະ ນັ້ນແຫຼະ ມັນກໍເປັນສາເຫດມາຈາກເສັ້ນທາງຫຼັກໆ ເສັ້ນທາງບໍ່ດີ ມັນກໍເຮັດໃຫ້ເກີດອຸບັດຕິເຫດຫຼາຍ ຄົນກໍເສຍຊີວິດຫຼາຍ. ກໍເລີຍວ່າ ເຮົາກໍເຈີປະສົບການມາແລ້ວເນາະ ເຮົາກໍເລີຍເຫັນອົກເຫັນໃຈຄົນທີ່ເພິ່ນປະສົບອຸບັດຕິເຫດຢູ່ຕອນນີ້ເນາະ. ແມ່ນວ່າຄົນເຮົາກໍຢາກເມືອບ້ານ ກໍຢາກໄປຮອດບ້ານໃຫ້ໄວໆເນາະ. ອັນນີ້ໄປອ້າງແລ້ມອ້າງແລມຢູ່ໃນປ່າພຸ້ນ ລົດຕິດຢູ່ໃນປ່າໃນດົງພຸ້ນນະ. ບາງທີອົດເຂົ້າອົດນ້ຳພຸ້ນນະ ບາງທີນະ ກໍບໍ່ມີລົດມາແກ່ມາລາກ ໄປບໍ່ໄດ້. ໄດ້ເຫັນເນາະ ກໍເລີຍຂໍຝາກເຖິງເນາະ ໜ່ວຍງານທີ່ກ່ຽວຂ້ອງເນາະ ແລ້ວກະຜູ້ໃຫຍ່ເນາະ ຢາກຝາກໃຫ້ເພິ່ນອອກຄຳສັ່ງໃຫ້ເພິ່ນເຂັ້ມງວດເນາະ ກັບເລື່ອງພັດທະນາທາງເນາະ. ກໍຂໍຮ້ອງເນາະ ເພາະວ່າກໍຢູ່ມາກໍ 30 ປາຍປີລະ ກໍເຄິ່ງຄົນແລ້ວເນາະ. ກໍຢາກໃຫ້ເຫັນນຳບ້ານເຮົາກໍແບບ ຂຶ້ນເໜືອລົງໃຕ້ ກໍຢາກໃຫ້ເຫັນທາງທີ່ມັນເປັນເສັ້ນທີ່ມັນງາມ ທີ່ມັນນັກທ່ອງທ່ຽວໄປ ແລ້ວກໍປອດໄພເນາະ. ເຖິງບໍ່ປອດໄພຫຼາຍ ກໍເກີດອຸບັດຕິເຫດກໍໃຫ້ມັນນ້ອຍລົງນະ. ຊີວິດກໍໃຫ້ມັນສ່ຽງນ້ອຍລົງ ວ່າຊັ້ນໄປ. ເທົ່ານີ້ກໍພໍໃຈແລ້ວ ກໍບໍ່ມີຫຍັງເນາະ ກໍມາຝາກ ຢາກຝາກເຖິງແຕ່ເລື່ອງເສັ້ນທາງຫຼັກນີ້ແຫຼະ ແລ້ວກໍຄວາມຄິດຮອດເນາະ ທາງບ້ານເນາະ. ມື້ໜ້າມີຫຍັງກໍຊິໄດ້ມາເລົ່າ ກໍຊິໄດ້ມາເວົ້າສູ່ຟັງເນາະ ແລກປ່ຽນຄວາມຄິດເຫັນເນາະ. ມື້ນີ້ກໍຂໍເວົ້າແຕ່ເທົ່ານີ້ເນາະ ຂໍຝາກໄປເຖິງຜູ້ໃຫຍ່ເນາະ ທີ່ກ່ຽວຂ້ອງ ແລ້ວກະຜູ້ເພິ່ນທີ່ມີອຳນາດເນາະ ໃຫ້ເພິ່ນ